ນີ້ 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 ພຸ້ນ ບັກໃຫຍ່ ເຕັມມືເດ້ນີ້. ໂອ້ ໃຫຍ່ໆໆ ເບິ່ງເດີພີ່ນ້ອງເອີຍ ບໍ່ຍອມໜີ. ນີ້ ນີ້ ໂອ້ ໃຫຍ່ດີແທ້ໂຕນີ້ເດີເນາະ ຈົນຊິສ່ຳກົບໜ້ອຍ. ສະບາຍດີທຸກຄົນ ຕ້ອນຮັບເຂົ້າສູ່ຫັດພາເບິ່ງ. ມື້ນີ້ທຸກຄົນ ຂ້ອຍຊິພາທຸກຄົນໄປຊອກຢູ່ຫາກິນເນາະ ຕາມວິຖີທຳມະຊາດ. ມື້ນີ້ຂ້ອຍຊິໄປຫາຂຽດອີໂມ້. ການໄປຫາຂຽດ ກະຖືວ່າເປັນວິຖີຊີວິດຂອງຄົນລາວເຮົານີ້ແຫຼະນະ ໃນການຊອກຢູ່ຫາກິນ ຕິດພັນກັບທຳມະຊາດ. ມື້ນີ້ຂ້ອຍກະຊິພາທຸກຄົນໄປເບິ່ງວິທີການຫາຂຽດ. ຫຼາຍຄົນອາດຊິບໍ່ເຄີຍເຫັນໃດ໋. ການຫາຂຽດຂອງຂ້ອຍ ຕ້ອງຮູ້ກ່ອນເນາະວ່າເຮົາຊິກຽມອີ່ຫຍັງແດ່. ສຳລັບອຸປະກອນກະບໍ່ມີຫຍັງຫຼາຍທຸກຄົນ, ມີກະຂ້ອງຂອງໃຜຂອງລາວນະ. ມີກະຂ້ອງແລ້ວກະຕ້ອງໄດ້ມີໂຄມ, ນີ້ເດີໂຄມ ເພື່ອວ່າເຮົາຊິໄປໄຕ່ເອົາຂຽດຫັ້ນແຫຼະ. ຂ້ອຍມາຮອດແລ້ວເດີທຸກຄົນ, ມາຮອດບໍລິເວນທີ່ຂ້ອຍຊິໄຕ່ຂຽດມື້ແລງນີ້ແຫຼະ. ກະຄືເຫັນນຳກັນເດີທຸກຄົນນະ, ພຸ້ນເປັນທົ່ງກວ້າງ. ມື້ແລງຂ້ອຍຊິໄຕ່ແຖວນີ້ແຫຼະ, ແຕ່ວ່າຕອນນີ້ມັນບໍ່ທັນໄດ້ຄ່ຳ, ຊິລໍຖ້າໃຫ້ມັນຄ່ຳກ່ອນ. ຖ້າວ່າຕາເວັນຕົກດິນ ຈັ່ງຊິເລີ່ມປະຕິບັດການຫາຂຽດໄດ້ບາດນີ້. ຕັດພາບມາຕອນທີ່ຂ້ອຍຫາຂຽດເລີຍ. ນີ້ໆ ທຸກຄົນ ເບິ່ງຕິນີ້, ບ້ານຂ້ອຍເອີ້ນຂຽດອີໂມ້ເນາະ, ຂຽດໂມ້. ສຳລັບວິທີການຫາຂຽດກະຊິຊອກຕາມທົ່ງແບບນີ້ແຫຼະ. ສ່ວນວ່າເຕັກນິກໃນການເບິ່ງຕາຂຽດນີ້ ຂ້ອຍເອງກະບໍ່ທັນໄດ້ຊຳນານເນາະ, ມີແຕ່ນ້ອງຊາຍທີ່ເພິ່ນມານຳກັນນີ້ແຫຼະ, ນ້ອງຊາຍວີເດັນ ເພິ່ນຊຳນິຊຳນານ. ແຕ່ວ່າການຫາຂອງເພິ່ນນີ້ມັນກະຊິໄດ້ຫຼາຍກວ່າຂ້ອຍແດ່ເນາະ, ເພາະວ່າຂ້ອຍກະບໍ່ທັນໄດ້ຊຳນານປານໃດ. ນີ້ ນີ້ ໂອ້ ໃຫຍ່ດີແທ້ໂຕນີ້ເດີເນາະ, ຈົນຊິສ່ຳກົບໜ້ອຍ. ບໍ່ທຳມະດາເດີພີ່ນ້ອງເອີຍ. ນີ້ ຂອງຂ້ອຍບໍ່ທັນຢາກໂຊເບິ່ງ, ເອົາເບິ່ງ ເອົາອອກມາ. ນີ້ ໂອ້ຍ ນ້ອງເອີຍ ພຸ້ນ ໂຕບັກໃຫຍ່ ບັກໃຫຍ່. ໂອ້ ຜົນງານບໍ່ທຳມະດາ. ເອົ້າ ອອກແລ້ວ ອອກແລ້ວ ແມ່ ແມ່ ເມົາແຕ່ຖ່າຍແບບຂຽດອອກເລີຍ. ໄປຕໍ່ ໄປຕໍ່. ການຫາຂຽດ ມັນເປັນວິຖີຊີວິດຂອງຄົນລາວ ໃນການຊອກຢູ່ຫາກິນຕາມທຳມະຊາດນີ້ແຫຼະເນາະ, ຕາມທ່າແຮງ ຕາມເງື່ອນໄຂ. ແລະ ສຳລັບຂ້ອຍເອງນີ້ ຂ້ອຍຄິດວ່າມັນເປັນຄວາມຮູ້ສຶກທີ່ດີ ເພາະວ່າຂ້ອຍໄດ້ມາສຳຜັດກັບທຳມະຊາດ. ແລະ ອີກຢ່າງໜຶ່ງ ເວົ້າເລື່ອງການຫາຂຽດ ມັນກະແມ່ນເນາະວ່າເຮົາມາຫາແນວກິນເນາະ ເພື່ອວ່າລ້ຽງປາກລ້ຽງທ້ອງນີ້ແຫຼະ. ແຕ່ວ່າສຳຄັນໄປກວ່ານັ້ນກະຄື ໄດ້ສຳຜັດກັບທຳມະຊາດ ທີ່ຫຼາຍໆຄົນອາດຈະບໍ່ເຄີຍພົບພໍ້. ອັນນີ້ແຫຼະເນາະ ຂ້ອຍຈຶ່ງພະຍາຍາມຖ່າຍໃຫ້ທຸກຄົນໄດ້ເບິ່ງ. ຂ້ອຍຮູ້ສຶກສຳລັບໂຕຂ້ອຍເອງເນາະວ່າ ມັນຄືຄວາມໂຊກດີທີ່ຂ້ອຍໄດ້ໃຊ້ຊີວິດຢູ່ກັບທຳມະຊາດເນາະ, ຢູ່ກັບບ້ານນອກຄອກນາ. ຄວາມຄິດຂອງຂ້ອຍ ຂ້ອຍຄິດວ່າຂ້ອຍໂຊກດີເນາະ ທີ່ໄດ້ເກີດເປັນຄົນລາວ ແລະ ໄດ້ເກີດເປັນຄົນບ້ານນອກ ເພາະວ່າມັນມີທຸກສິ່ງທຸກຢ່າງເນາະ. ຄືເຫັນນີ້ແຫຼະເນາະ ການມາຫາຂຽດມັນກະ ຄັນຊິເວົ້າຫາກິນຕາມລະດູການ ຍາມນີ້ກໍໄປໄຕ່ຂຽດ. ຂ້ອຍກໍເລີຍເກັບພາບບັນຍາກາດແບບນີ້ມາໃຫ້ທຸກຄົນໄດ້ເບິ່ງຜ່ານທາງຊ່ອງຫັດພາເບິ່ງ. ສຳລັບຄລິບໄດ້ຫຼາຍໄດ້ໜ້ອຍບໍ່ສຳຄັນ, ສຳຄັນທີ່ສຸດຄືພາບທີ່ທຸກຄົນໄດ້ເຫັນນີ້ແຫຼະເນາະ. ແຕ່ສຳລັບຄົນລາວກໍເປັນພາບທີ່ລຶ້ງເຄີຍເນາະ, ເຄີຍເຫັນເປັນປະຈຳ. ຂ້ອຍຢາກຖ່າຍໃຫ້ຄົນທີ່ບໍ່ເຄີຍເຫັນ, ຜູ້ໃດທີ່ວ່າເບິ່ງຄລິບຂ້ອຍຢູ່ ຫາກວ່າຖືກໃຈ ກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ກັນແດ່ເດີທຸກຄົນເນາະ, ເພື່ອວ່າຂ້ອຍຈະມີກຳລັງໃຈໃນການຖ່າຍຄລິບໃໝ່ໆ ໃຫ້ທຸກຄົນໄດ້ເບິ່ງຜ່ານທາງຊ່ອງຫັດພາເບິ່ງ. ສຳລັບມື້ນີ້ກໍບໍ່ມີຫຍັງຫຼາຍເນາະ ຊິຂໍລາທຸກຄົນໄປກ່ອນ ເອົາໄວ້ພໍ້ກັນຄລິບໃໝ່ເດີທຸກຄົນ ບາຍບາຍ. ນີ້ເດ້ ເບິ່ງຜ່ານອີກໄດ້ ມັນກໍບໍ່ຂາດເນາະ ເປັນໜ້ອຍໜຶ່ງກ່ອນຈະເອົາເຂົ້າ ເອົາໄວ້ເດີ ຫຍັບເຂົ້າຕິ ຫຍັບມັນລົງ ນີ້.